ສະບາຍດີຕອນເຊົ້າທຸກທ່ານ. ມື້ນີ້ຂ້າພະເຈົ້າຢາກຈະແບ່ງປັນກັບພີ່ນ້ອງໃນພະທຳເນເຮມຍາ ບົດທີ 6 ຂໍ້ທີ 15 ແລະ ຂໍ້ທີ 16. ຂ້າພະເຈົ້າຈະແບ່ງປັນຂໍ້ຄວາມໜຶ່ງຊື່ ການກັບມາຈາກການຖືກເນລະເທດໃນບາບິໂລນ. ເນື່ອງຈາກອິດສະຣາເອນທຳບາບ, ພວກເຂົາຈຶ່ງຖືກເນລະເທດໃນໂອກາດທີ່ແຕກຕ່າງກັນ ເປັນຈຳນວນສາມຄັ້ງ ແລະ ຫຼັງຈາກການລົງໂທດສິ້ນສຸດລົງແລ້ວ, ພວກເຂົາກໍໄດ້ກັບມາອີກສາມຄັ້ງ. ຂ້າພະເຈົ້າເລີຍຄິດວ່າ ເປັນຫຍັງຈຶ່ງເລກສາມຫຼາຍຄັ້ງແທ້? ເປັນຫຍັງບໍ່ແມ່ນໜຶ່ງຄັ້ງ ຫຼືວ່າສອງຄັ້ງ, ແຕ່ເປັນຫຍັງຈຶ່ງຕັ້ງສາມຄັ້ງ? ແລະ ຖ້າພີ່ນ້ອງລອງຄິດເບິ່ງດີໆແລ້ວ, ພີ່ນ້ອງກໍຈະຮູ້ ແລະ ກໍເຂົ້າໃຈວ່າ ເລກສາມຖືກປາກົດໃນພະຄຳພີຫຼາຍຄັ້ງຫຼາຍຫົນ. ພີ່ນ້ອງເຄີຍສົງໄສບໍ່ວ່າ ເປັນຫຍັງສິ່ງຕ່າງໆ ຫຼາຍສິ່ງຫຼາຍຢ່າງຈຶ່ງເກີດຂຶ້ນ ແລະ ກໍພົວພັນກັບເລກສາມໃນພະຄຳພີ? ຍົກຕົວຢ່າງເຊັ່ນວ່າເນາະ, ເຮືອໂນອາມີສາມຊັ້ນ. ໃນພະທຳປະຖົມມະການບົດ 6 ຂໍ້ທີ 16 ບອກວ່າ ພະເຈົ້າຕັດກັບໂນອາໃຫ້ສ້າງດາດຟ້າເນາະ, ແລ້ວກໍມີຊັ້ນລຸ່ມ, ແລ້ວກໍມີຊັ້ນທີສອງ, ແລ້ວກໍມີຊັ້ນທີສາມ. ດັ່ງນັ້ນເຮືອໂນອາຈຶ່ງມີສາມຊັ້ນ ແມ່ນບໍ່ພີ່ນ້ອງ? ນອກຈາກນັ້ນຢູ່ໃນພັບຜາຍັງມີສາມສ່ວນ, ມີລານບ້ານ, ມີສະຖານທີ່ບໍລິສຸດ ແລ້ວກໍມີຫ້ອງບໍລິສຸດຊັ້ນໃນສຸດ. ເປັນສາມສ່ວນຢູ່ໃນພັບຜາ. ແລະ ໃນປະຫວັດສາດແຫ່ງການໄຖ່ບາບ, ມີອາດຳຢູ່ສາມຄົນ, ອາດຳຄົນທີໜຶ່ງ ແລະ ອາດຳຄົນທີສອງ ແລະ ກະອາດຳຄົນສຸດທ້າຍ. ເຮົາສາມາດພົບຢູ່ໃນພະຄຳ 1 ໂກລິນໂທ ບົດທີ 15 ຂໍ້ທີ 45 ຫາ 47. ແມ່ນວ່າໃນໂລກນີ້ນະພີ່ນ້ອງ, ເມື່ອຄົນສອງຄົນພະຍາຍາມທີ່ຈະຍົກຂອງໜັກ, ເຮົາຈະມັກເຫັນ ແລະ ກໍໄດ້ຍິນເລື້ອຍໆ ກໍຄືພວກເຂົາຈະມັກນັບກ່ອນແມ່ນບໍ່? ໜຶ່ງ ສອງ ແລະ ກໍສາມ ແລ້ວກໍຍົກ ແມ່ນບໍ່? ແລະ ຢູ່ໃນການແຂ່ງຂັນກໍເຊັ່ນດຽວກັນ. ການແຂ່ງຂັນກ່ອນຈະອອກຕົວໄປ, ຜູ້ຄົນຈະມັກນັບພ້ອມໆກັນ ໜຶ່ງ ສອງ ສາມ ອອກໄປ ຫຼືບໍ່ກະເລີ່ມເລີຍ. ແລະ ກະອາດຈະມີການຫຼິ້ນເກມບາງເກມທີ່ຕ້ອງໄດ້ນັບໄປພ້ອມກັນ ແມ່ນບໍ່? ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແລ້ວກໍຈຶ່ງອອກໄປ ຫຼືວ່າເລີ່ມເກມ. ມັນເປັນລັກສະນະນັ້ນທີ່ພົວພັນກ່ຽວກັບເລກສາມ. ດັ່ງນັ້ນ ຄຳວ່າເລກສາມຈຶ່ງເປັນຕົວເລກທີ່ສຳຄັນຫຼາຍຢູ່ໃນຊີວິດຂອງພວກເຮົາ. ແລະ ພະຄຳພີກໍຍັງບອກພວກເຮົາວ່າ ສະຫວັນກໍມີສາມລະດັບເນາະ. ຢູ່ໃນພະທຳ 2 ໂກລິນໂທ ບົດທີ 12 ຂໍ້ 2 ກ່າວວ່າ ອັກຄະສາວົກເປົາໂລ ເພິ່ນໄດ້ຂຶ້ນໄປຍັງສະຫວັນຊັ້ນທີສາມ. ນັ້ນໝາຍຄວາມວ່າສະຫວັນມີສາມລະດັບ. ນອກຈາກນີ້ເຮົາຍັງຮູ້ວ່າພະເຈົ້າຊົງດຳລົງຢູ່ໃນຖານະຕີເອການຸພາບ ແມ່ນບໍ່? ກໍຄືພະອົງດຳລົງຢູ່ສາມພະພາກ ຄືພະເຈົ້າພະບິດາ, ພະເຈົ້າພະບຸດ ແລະ ພະເຈົ້າພະວິນຍານບໍລິສຸດ. ດັ່ງນັ້ນຕົວເລກ ເລກສາມຈຶ່ງເປັນເລກຂອງສະຫວັນ ແລະ ສິ່ງນີ້ມັນໄດ້ສະທ້ອນເຖິງສະຫວັນເຖິງໂລກມະນຸດຫຼາຍທີ່ສຸດ, ນັ້ນກໍຄືມະນຸດ. ເຮົາສະທ້ອນເຖິງສະຫວັນເຖິງໂລກມະນຸດນີ້ ແມ່ນບໍ່? ມະນຸດເຮົານີ້ນະ ສະທ້ອນເຖິງສະຫວັນເຖິງໂລກມະນຸດຂອງເຮົາ. ດັ່ງນັ້ນພະເຈົ້າຈຶ່ງຊົງສ້າງມະນຸດຂຶ້ນເປັນສາມສ່ວນ. ເຮົາສາມາດເຫັນໄດ້ໃນພະທຳ 1 ເທສະໂລນິກ ບົດ 5 ຂໍ້ທີ 23 ບອກວ່າ ຂໍພະເຈົ້າຜູ້ໂຜດໃຫ້ສັນຕິສຸກຊົງຊຳລະພວກເຈົ້າໃຫ້ເປັນຄົນບໍລິສຸດຮຽບຮ້ອຍໃນທຸກດ້ານ ແລະ ຊົງຮັກສາທັງຈິດວິນຍານ, ຈິດໃຈ ແລະ ຮ່າງກາຍຂອງພວກເຮົາໃຫ້ປາສະຈາກຄວາມຜິດໃດໆ ຈົນເຖິງວັນທີ່ອົງພະເຢຊູຄຣິດເຈົ້າຂອງພວກເຮົາຈະສະເດັດມາປາກົດ. ພີ່ນ້ອງ, ດັ່ງນັ້ນມະນຸດຈຶ່ງປະກອບດ້ວຍສາມສ່ວນເຊັ່ນກັນ ແມ່ນບໍ່? ຄືເຮົາມີຈິດວິນຍານ, ເຮົາມີຈິດໃຈ ແລະ ເຮົາກໍມີຮ່າງກາຍ. ນີ້ບໍ່ແມ່ນເລື່ອງບັງເອີນເລີຍ ແມ່ນບໍ່? ແລ້ວຈິດວິນຍານຄືຫຍັງ? ຈິດວິນຍານຂອງເຮົາຄືສ່ວນທີ່ສະແຫວງຫາຄວາມສຳພັນກັບພະເຈົ້າ. ຈິດວິນຍານຄືສ່ວນທີ່ສື່ສານກັບພະເຈົ້າ ແລະ ເປັນສ່ວນທີ່ສາມາດສື່ສານກັບພະເຈົ້າໄດ້. ນັ້ນຄືຄວາມປາດຖະໜາໂດຍທຳມະຊາດຂອງມະນຸດເຮົາ ທີ່ຈະຢາກສະແຫວງຫາ ພະລັງທີ່ສູງກວ່າ ແມ່ນບໍ່? ພະລັງງານທີ່ສູງກວ່າ. ນັບຕັ້ງແຕ່ມະນຸດຍັງເປັນມະນຸດຖ້ຳພຸ້ນແຫຼະເນາະ, ພວກເຂົາກໍສະແຫວງຫາພະເຈົ້າໃນຮູບແບບໃດຮູບແບບໜຶ່ງມາໂດຍຕະຫຼອດ. ມັນຄືເມັດພັນແຫ່ງສາສະໜາ, ດັ່ງທີ່ ຈອນ ຄາວິນ ເນາະ ລາວໄດ້ເອີ້ນ ມັນຄືແຮງຜັກດັນທາງດ້ານສາສະໜາ. ມະນຸດເທົ່ານັ້ນທີ່ມີສິ່ງນັ້ນ ແລະ ຄືສິ່ງທີ່ເຮັດໃຫ້ເຮົາແຕກຕ່າງຈາກສັດ. ສັດບໍ່ໄດ້ເຮັດແບບດຽວກັນກັບທີ່ມະນຸດເຮັດ, ເພາະວ່າພວກມັນບໍ່ມີຈິດວິນຍານ. ດັ່ງນັ້ນ ໃນພະທຳສຸພາສິດເນາະ ບົດທີ 20 ຂໍ້ທີ 27 ຈຶ່ງກ່າວວ່າ ພະເຈົ້າຢາເວໃຫ້ຈິດໃຈ ແລະ ຈິດສຳນຶກແກ່ເຮົາ, ເຮົາບໍ່ສາມາດປິດບັງຈາກຕົນເອງໄດ້. ດັ່ງນັ້ນ ຈິດວິນຍານຂອງມະນຸດຈຶ່ງເປັນພາຊະນະດຽວທີ່ສາມາດຮັບວິນຍານຂອງພະເຈົ້າໄດ້. ນັ້ນຄືເຫດຜົນທີ່ມະນຸດມີຄວາມສັກສິດ. ນັ້ນຄືເຫດຜົນທີ່ຊີວິດຂອງມະນຸດມີຄ່າ, ມີຄ່າຫຼາຍ. ເພາະເຮົາເປັນພາຊະນະຂອງພະເຈົ້າ ທີ່ເຊິ່ງຈິດວິນຍານຂອງພະເຈົ້າຈະສາມາດສະຖິດໄດ້. ບໍ່ມີສິ່ງອື່ນໃດທີ່ເປັນສິ່ງທີ່ຈະເກີດຂຶ້ນໄດ້, ມີພຽງໃນຈິດວິນຍານຂອງມະນຸດ. ນັ້ນຄືພະສາຍາຂອງພະເຈົ້າ ແລະ ຈິດວິນຍານຄືສິ່ງທີ່ຜູ້ຄົນໃນໂລກເອີ້ນວ່າຈິດໃຈຂອງເຮົາ, ແຕ່ໃນພະຄຳພີເອີ້ນວ່າຈິດວິນຍານ, ແມ່ນບໍ່? ກໍເໝືອນກັນກັບຈິດ, ຄືກັບຈິດໃຈຂອງຄົນ, ຊຶ່ງປະກອບດ້ວຍສະຕິປັນຍາ, ມີອາລົມ, ມີເຈດຕະນາລົມ, ແມ່ນບໍ່? ແລະ ນີ້ຄືສ່ວນທີ່ຄິດ, ຮູ້ສຶກ ແລະ ກໍຕັດສິນໃຈໄດ້. ນັ້ນຄືຈິດວິນຍານ. ແລະ ສ່ວນທີສາມຄືຮ່າງກາຍ. ແນ່ນອນວ່ານັ້ນຄືເນື້ອໜັງເນາະ, ກໍຄືຮ່າງກາຍ, ກາຍເນື້ອຂອງມະນຸດ, ມີເນື້ອ, ມີໜັງ, ມີກະດູກ, ມີເລືອດ, ແມ່ນບໍ່? ແລ້ວກໍມີເຊວຕ່າງໆໃນຮ່າງກາຍ. ດັ່ງນັ້ນ ເມື່ອອາດຳໄດ້ຕົກສູ່ຄວາມບາບ, ທັງສາມສ່ວນກໍເສື່ອມຊາມລົງ. ຈິດວິນຍານ, ຈິດໃຈ, ຮ່າງກາຍ, ບໍ່ແມ່ນພຽງແຕ່ຮ່າງກາຍ, ແຕ່ທັງຈິດວິນຍານ, ທັງສາມສ່ວນ, ທັງຈິດວິນຍານ, ທັງຈິດໃຈ, ທັງຮ່າງກາຍ ກໍຕົກສູ່ຄວາມຜິດບາບເຊັ່ນດຽວກັນ. ດັ່ງນັ້ນ ທັງສາມສ່ວນນີ້ຈຶ່ງຕ້ອງໄດ້ຮັບການຊ່ວຍໃຫ້ລອດ ແລະ ຕ້ອງໄດ້ຮັບການຟື້ນຟູ ແລະ ນັ້ນຄືເຫດຜົນວ່າເປັນຫຍັງຈຶ່ງຈຳເປັນຕ້ອງມີສາມຂັ້ນຕອນ ຫຼື ສາມຂັ້ນຕອນໃນການຟື້ນຟູທັງສາມສ່ວນຂອງຈິດວິນຍານ, ຈິດໃຈ ແລະ ຮ່າງກາຍ. ດັ່ງນັ້ນເນາະພີ່ນ້ອງ, ການເນລະເທດ ແລະ ການກັບຄືນສູ່ບາບິໂລນຈຶ່ງສອດຄ່ອງກັບໂຄງສ້າງຂອງມະນຸດ. ດັ່ງນັ້ນໃນມື້ນີ້ເຮົາຈະມາເບິ່ງກັນວ່າ, ເຮົາຈະມາຮຽນຮູ້ນຳກັນວ່າ ການກັບຄືນໄປສູ່ບາບິໂລນທັງສາມຄັ້ງ ມັນສອດຄ່ອງກັບສາມສ່ວນຂອງມະນຸດຊາດຂອງເຮົາແບບໃດ? ປະການທີໜຶ່ງ, ການກັບຄືນສູ່ບາບິໂລນໃນຄັ້ງທຳອິດ. ກ່ອນອື່ນເນາະ ໃຫ້ເຮົາມາເບິ່ງຂໍ້ເທັດຈິງບາງປະການກ່ຽວກັບການກັບຄືນສູ່ບາບິໂລນນີ້ນຳກັນ. ມັນເກີດຂຶ້ນໃນປີ 537 ກ່ອນ ຄ.ສ. ເນາະ. ຜູ້ນຳກໍຄືເຊລຸບບາເບວເນາະ ແລະ ໂຢຊູວາ ແມ່ນບໍ່? ໂຢຊູວາ ມະຫາປະໂລຫິດ ແມ່ນບໍ່? ແລະ ຈຸດປະສົງຂອງການກັບຄືນໄປສູ່ບາບິໂລນໃນຄັ້ງທຳອິດຄືຫຍັງພີ່ນ້ອງ? ມັນກໍຄືການສ້າງພະວິຫານຂຶ້ນໃໝ່. ດັ່ງນັ້ນ ພະວິຫານຈຶ່ງຖືກທຳລາຍໃນຫຼັງຈາກ 70 ປີ. ພະເຈົ້າກໍບອກໃຫ້ພວກເຂົາ, ເຂົາຈະສາມາດກັບຄືນໄປສ້າງພະວິຫານຂຶ້ນໃໝ່ໄດ້ ແມ່ນບໍ່? ດັ່ງນັ້ນ ຢູ່ໃນພະທຳເອສຣາ ບົດທີ 1 ຂໍ້ທີ 3 ຈຶ່ງກ່າວວ່າ, ຂໍໃຫ້ພະເຈົ້າສະຖິດຢູ່ນຳພວກທ່ານ ຜູ້ທີ່ເປັນປະຊາຊົນຂອງພະອົງ. ພວກທ່ານຈະຕ້ອງໄປທີ່ນະຄອນເຢຣູຊາເລັມ ແລະ ສ້າງວິຫານຂອງພະເຈົ້າຢາເວ, ພະເຈົ້າຂອງຊາດອິດສະຣາເອນຂຶ້ນໃໝ່, ຄືພະອົງເປັນພະເຈົ້າທີ່ສະຖິດໃນນະຄອນເຢຣູຊາເລັມ. ພີ່ນ້ອງ, ນັ້ນຄືຈຸດປະສົງຫຼັກຂອງການກັບຄືນ, ກໍຄືການສ້າງພະວິຫານຂຶ້ນໃໝ່. ການກັບຄືນຄັ້ງທີສອງ, ຄັ້ງທຳອິດນີ້ມັນສອດຄ່ອງກັບການຟື້ນຟູຈິດວິນຍານຂອງເຮົາ. ພະຄຳພີບອກເຮົາວ່າ ພະເຈົ້າບໍ່ໄດ້ສະຖິດຢູ່ໃນອາຄານເນາະ ທີ່ມະນຸດສ້າງຂຶ້ນ ຫຼືວ່າສິ່ງປຸກສ້າງຕ່າງໆທີ່ມະນຸດສ້າງຂຶ້ນ, ພະເຈົ້າບໍ່ໄດ້ສະຖິດຢູ່ໃນທີ່ນັ້ນ. ພະເຈົ້າສະຖິດຢູ່ໃສຊັ້ນນັ້ນ? ພະອົງສະຖິດຢູ່ໃສ? ໃນພະຄຳພີ 1 ໂຄລິນໂທ ບົດທີ 3 ຂໍ້ທີ 16 ກ່າວວ່າ, ທ່ານທັງຫຼາຍບໍ່ຮູ້ຫຼືວ່າທ່ານເປັນວິຫານຂອງພະເຈົ້າ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນທ່ານ. ເລື່ອງນີ້ກຳລັງເວົ້າເຖິງຫຍັງ? ເວົ້າເຖິງພວກເຮົາ ແມ່ນບໍ່? ທີ່ເປັນມະນຸດ ແມ່ນບໍ່ພີ່ນ້ອງ? ດັ່ງນັ້ນ ພະວິນຍານຂອງພະເຈົ້າສະຖິດຢູ່ນຳພວກເຮົາແຕ່ລະຄົນທີ່ເປັນມະນຸດນີ້ ແລ້ວພະວິນຍານຂອງພະເຈົ້າສະຖິດຢູ່ໃນເຮົາ ຢູ່ໃນຈຸດໃດ? ພະຄຳພີບອກພວກເຮົາວ່າ ພະວິນຍານຂອງພະເຈົ້າສະຖິດຢູ່ໃນຈິດ ວິນຍານຂອງເຮົາ. ດັ່ງນັ້ນ ໃນການກັບຄືນຄັ້ງທຳອິດ ພວກເຮົາຈຶ່ງກັບມາເພື່ອສ້າງພະວິຫານຂຶ້ນໃໝ່. ສິ່ງນັ້ນມັນໄດ້ສອນໃຫ້ເຮົາຮູ້ວ່າ ໃນຄວາມລອດຂອງເຮົາ ຂັ້ນຕອນທຳອິດຄືການຮັບພະວິນຍານຂອງພະເຈົ້າເຂົ້າມາໃນຈິດວິນຍານຂອງເຮົາ ເພື່ອທີ່ເຮົາຈະໄດ້ເປັນພະວິຫານຂອງພະເຈົ້າ. ດັ່ງນັ້ນ ເມື່ອເຮົາມາຫາພະເຢຊູຄຣິດ, ເຮົາເປີດໃຈຮັບເຊື່ອໃນອົງພະເຢຊູຄຣິດເປັນຄັ້ງທຳອິດ, ເຮົາຍອມຮັບພະເຢຊູວ່າພະອົງເປັນພະເຈົ້າ ແມ່ນບໍ່? ພະອົງເປັນພະຜູ້ຊ່ວຍໃຫ້ລອດຂອງເຮົາ. ພະວິນຍານບໍລິສຸດຂອງພະເຈົ້າໄດ້ເຂົ້າມາສະຖິດຢູ່ໃນຈິດວິນຍານຂອງເຮົາແລ້ວ. ດັ່ງນັ້ນ ຢູ່ໃນພະຄຳ 1 ກິດຈະການ ບົດ 2 ຂໍ້ທີ 38 ເປໂຕຈຶ່ງກ່າວແກ່ພວກເຂົາວ່າ ແຕ່ລະຄົນໃນພວກທ່ານຕ້ອງຖິ້ມໃຈເກົ່າ ເອົາໃຈໃໝ່ ແລະ ຮັບບັບຕິສະມາໃນນາມຂອງພະເຢຊູຄຣິດ. ຮັບບັບຕິສະມາໃນພະນາມຂອງພະເຢຊູຄຣິດເຈົ້າ ເພື່ອວ່າບາບກຳຂອງພວກທ່ານຈະໄດ້ຮັບການອະໄພ ແລະ ພວກທ່ານກໍຈະໄດ້ຮັບຂອງປະທານຈາກພະເຈົ້າ ຄືພະວິນຍານບໍລິສຸດເຈົ້າ. ນີ້ເປັນຂັ້ນຕອນທຳອິດ. ເມື່ອພວກເຮົາຍອມຮັບພະເຢຊູເປັນພະເຈົ້າຂອງເຮົາ, ພວກເຮົາກັບໃຈໃໝ່, ພະວິນຍານບໍລິສຸດຂອງພະເຈົ້າຈະເຂົ້າມາໃນວິນຍານຂອງພວກເຮົາ. ຈິດວິນຍານຂອງພວກເຮົາຈະໄດ້ຮັບການຟື້ນຟູ. ນອກຈາກນີ້ ຢູ່ໃນພະທຳເອເຟໂຊ ບົດ 1 ຂໍ້ທີ 13 ຍັງກ່າວວ່າ ເມື່ອໄດ້ຟັງຂ່າວຄວາມຈິງ ຄືຂ່າວປະເສີດ ເລື່ອງຄວາມພົ້ນຂອງພວກເຈົ້າ ແລະ ວາງໃຈເຊື່ອໃນພະອົງ, ດັ່ງນັ້ນພະອົງຈຶ່ງໄດ້ປະທັບຕາໝາຍພວກເຈົ້າໄວ້ໂດຍພະວິນຍານບໍລິສຸດເຈົ້າ ຕາມທີ່ພະອົງໄດ້ຊົງສັນຍາໄວ້. ນັ້ນຄືຂັ້ນຕອນທຳອິດ. ແຕ່ເມື່ອເຮົາພິຈາລະນາເຖິງປະຫວັດສາດຂອງການກັບຄືນໄປຍັງບາບິໂລນ, ກັບຄືນຈາກບາບິໂລນໃນຄັ້ງທຳອິດ ເມື່ອພວກເຂົາມາເພື່ອທີ່ຈະສ້າງພະວິຫານຂຶ້ນໃໝ່, ມັນກໍບໍ່ແມ່ນເລື່ອງທີ່ງ່າຍເລີຍ, ແມ່ນບໍ່ພີ່ນ້ອງ? ເພາະມີການຕໍ່ຕ້ານຈາກສັດຕູຂອງພວກເຂົາຢ່າງຫຼວງຫຼາຍ. ສັດຕູທີ່ຢູ່ອ້ອມຮອບພວກເຂົາ ກໍພະຍາຍາມທີ່ຈະຢຸດຢັ້ງພວກເຂົາ. ພວກເຂົາກໍຍັງຖືກໂຈມຕີ, ພວກເຂົາຖືກລໍ້ລວງ, ພວກເຂົາຖືກເຍາະເຍີ້ຍ ແລະ ພວກເຂົາເຫຼົ່ານັ້ນກໍເຮັດທຸກວິທີທາງເພື່ອທີ່ຈະຢຸດຢັ້ງການສ້າງພະວິຫານຂຶ້ນໃໝ່. ດັ່ງນັ້ນ ພວກເຂົາຈຶ່ງເລີ່ມສ້າງພະວິຫານຂຶ້ນໃໝ່ໃນປີ 536 ກ່ອນ ຄ.ສ. ແຕ່ເນື່ອງຈາກການໂຈມຕີຂອງພວກເຂົາ ຈຶ່ງຕ້ອງໄດ້ຢຸດຈົນຮອດປີ 520 ກ່ອນ ຄ.ສ. ມັນເປັນເວລາຢູ່ 16 ປີທີ່ພວກເຂົາສ້າງພະວິຫານບໍ່ໄດ້ ເພາະພວກເຂົາຖືກໂຈມຕີຈາກສັດຕູແບບຮຸນແຮງ ແລະ ໃນທ້າຍທີ່ສຸດໃນປີ 520 ພວກເຂົາກໍໄດ້ສາມາດທີ່ຈະເລີ່ມສ້າງພະວິຫານຂຶ້ນໃໝ່ໄດ້ ແລະ ໃນ 4 ປີເນາະ ໃນປີທີ 516 ກ່ອນ ຄ.ສ. ພະວິຫານກໍສາມາດສ້າງສຳເລັດ. ພີ່ນ້ອງ, ສິ່ງທີ່ເລື່ອງນີ້ມັນໄດ້ສອນພວກເຮົາ ຄືເມື່ອເຮົາປາດຖະໜາທີ່ຈະເປັນພະວິຫານຂອງພະເຈົ້າ ແລະ ເມື່ອເຮົາປາດຖະໜາທີ່ຈະຮັບພະເຢຊູຄຣິດ, ຮັບພະວິນຍານບໍລິສຸດ, ໂລກ, ມານ ແລະ ຊາຕານ ມັນກໍພະຍາຍາມທີ່ຈະຢຸດຢັ້ງເຮົາ. ພວກເຂົາຈະພະຍາຍາມໂຈມຕີເຮົາ. ຈະມີການຕໍ່ຕ້ານຢ່າງຮຸນແຮງ, ພີ່ນ້ອງ. ແຕ່ສິ່ງນີ້ມັນໄດ້ສອນໃຫ້ພວກເຮົາຮູ້ວ່າ ໂດຍພະຄຸນຂອງພະເຈົ້າ, ພະວິຫານຈຶ່ງເສັດສົມບູນ. ນັ້ນໝາຍຄວາມວ່າເຮົາສາມາດເຮັດໃຫ້ງານນີ້ສຳເລັດລຸລ່ວງໄດ້ເຊັ່ນກັນ. ແຕ່ເຮົາຕ້ອງອົດທົນ, ເຮົາຕ້ອງມີຄວາມພະຍາຍາມ, ພາກພຽນ, ອົດທົນ. ເຮົາຕ້ອງພະຍາຍາມຕໍ່ສູ້ ບາກບັ່ນຕໍ່ໄປ. ການທີ່ເຮົາລົ້ມເຫຼວຄັ້ງໜຶ່ງ ມັນບໍ່ໄດ້ໝາຍຄວາມວ່າມັນຈະຈົບລົງແລ້ວ. ເຮົາຕ້ອງພະຍາຍາມຊ້ຳແລ້ວຊ້ຳອີກ, ພະຍາຍາມໄປເລື້ອຍໆ ຈົນກວ່າເຮົາຈະເຮັດສິ່ງນັ້ນທີ່ພະຜູ້ເປັນເຈົ້າໄດ້ຊົງສັນຍາໄວ້ສຳເລັດ. ປະການທີສອງ ພີ່ນ້ອງ, ໃຫ້ເຮົາມາເບິ່ງກັນ ການກັບມາຄັ້ງທີສອງຈາກບາບິໂລນ. ການກັບມາຄັ້ງທີສອງເກີດຂຶ້ນໃນປີ 458 ກ່ອນ ຄ.ສ. ແລະ ຜູ້ນຳໃນການກັບມາໃນຄັ້ງນີ້ຄືເອສຣາ ຜູ້ທີ່ເປັນອົງອັກຄະລັກ ແລະ ທັງເປັນປະໂລຫິດ. ແລ້ວຈຸດປະສົງຂອງການກັບມາຄັ້ງທີສອງມັນຄືຫຍັງ? ມີເຫດຜົນຢູ່ສາມປະການທີ່ພວກເຂົາກັບມາ. ເຫດຜົນປະການທີໜຶ່ງຄື ເພື່ອຟື້ນຟູຄວາມເຊື່ອຂອງຊຸມຊົນພັນທະສັນຍາ. ພະວິຫານຖືກສ້າງຂຶ້ນ, ແຕ່ຜູ້ຄົນທີ່ນະມັດສະການໃນນັ້ນບໍ່ມີຄວາມສັດທາພຽງພໍ. ດັ່ງນັ້ນ ພະເຈົ້າຈຶ່ງຕ້ອງການໃຫ້ຄວາມເຊື່ອພາຍໃນໄດ້ຮັບການຟື້ນຟູກ່ອນ. ແລະ ເຫດຜົນປະການທີສອງ ຄືການເຕີມເຕັມວັດຖຸອຸປະກອນຕ່າງໆທີ່ຈຳເປັນສຳລັບການນະມັດສະການພະເຈົ້າ, ສຳລັບການຖວາຍເຄື່ອງບູຊາ, ສຳລັບພະວິຫານທີ່ໄດ້ຖືກສ້າງຂຶ້ນນັ້ນ. ແຕ່ການນະມັດສະການພາຍໃນຍັງບໍ່ສາມາດດຳເນີນຕໍ່ໄປໄດ້. ເພາະວ່າພະວິຫານນັ້ນກໍໄຮ້ປະໂຫຍດ ແລະ ທີ່ສຳຄັນທີ່ສຸດ ຄືເຫດຜົນປະການທີສາມ ເອສຣາຕ້ອງສອນພະວະຈະນະທຳຂອງພະເຈົ້າໃຫ້ກັບຜູ້ຄົນຂອງພະອົງກ່ອນ. ນັ້ນເປັນວິທີຫຼັກໃນການຟື້ນຟູຄວາມເຊື່ອຂອງຜູ້ຄົນ. ດັ່ງນັ້ນ ການກັບຄືນຄັ້ງທີສອງຈຶ່ງສອດຄ່ອງກັບຈິດວິນຍານຂອງເຮົາ ຄືຈິດໃຈ ແລະ ກະການຟື້ນຟູຈິດວິນຍານເກີດຂຶ້ນໄດ້ແບບໃດພີ່ນ້ອງ? ການຟື້ນຟູເນາະ ມັນເກີດຂຶ້ນຜ່ານການນະມັດສະການ ແລະ ຜ່ານການສອນພະວະຈະນະທຳຂອງພະເຈົ້າ. ການຟື້ນຟູສະຕິປັນຍາ, ອາລົມ ແລະ ກະເຈດຕະນາລົມຂອງພວກເຮົາ. ມັນບໍ່ແມ່ນພຽງແຕ່ສະຕິປັນຍາຂອງເຮົາ ແມ່ນບໍ່? ມັນບໍ່ແມ່ນແຕ່ເປັນການຟື້ນຟູສະຕິປັນຍາຂອງພວກເຮົາເທົ່ານັ້ນ. ເມື່ອພີ່ນ້ອງຮຽນຮູ້ພະວະຈະນະທຳຂອງພະເຈົ້າ, ມັນບໍ່ພຽງແຕ່ຮຽນຮູ້ໃນຫົວເນາະ ຫຼືວ່າໃນສະໝອງ, ໃນຄວາມຄິດຂອງພີ່ນ້ອງ, ແຕ່ມັນຈະຕ້ອງເກີດການກະຕຸ້ນໃນຈິດໃຈ, ໃນອາລົມ, ໃນຄວາມຮູ້ສຶກຂອງພີ່ນ້ອງນຳ ແລະ ຈາກນັ້ນມັນຈະເສີມສ້າງ ແມ່ນບໍ່? ໃຫ້ເກີດເຈດຕະນາລົມ, ໃຫ້ເກີດເຈດຕະນາຈິດຂອງພີ່ນ້ອງ ໃນການທີ່ຈະເຮັດວຽກງານຂອງພະຜູ້ເປັນເຈົ້າໃຫ້ເກີດຂຶ້ນໄດ້. ສະນັ້ນ ສິ່ງນີ້ມັນຈຶ່ງສອນໃຫ້ເຮົາຮູ້ວ່າ ການນະມັດສະການນັ້ນເປັນສິ່ງທີ່ສຳຄັນພຽງໃດ. ເມື່ອເຮົາເຂົ້າໄປໃນພະວິຫານຂອງພະເຈົ້າ, ເມື່ອເຮົາເຂົ້າໄປເພື່ອທີ່ຈະນະມັດສະການພະອົງ, ນີ້ຄືວິທີທີ່ຈິດໃຈຂອງພວກເຮົາໄດ້ຮັບການຟື້ນຟູ. ເມື່ອເຮົາອະທິຖານຕໍ່ພະເຈົ້າ, ເມື່ອເຮົາສັນລະເສີນພະອົງ, ຈິດໃຈຂອງເຮົາກໍຈະຮ້ອນຮຸ່ມ ແມ່ນບໍ່? ຈິດໃຈຂອງເຮົາກໍຈະຮ້ອນຮົນ, ມີພະລັງ, ມີໄຟ ແລະ ພະວະຈະນະທຳຂອງພະເຈົ້າ ແລະ ພະວິນຍານຂອງພະເຈົ້າຈະລຸກຂຶ້ນ, ລຸກແບບລຸກໂຊຍຂຶ້ນ ເໝືອນກັບແປວໄຟ ຈາກຂ້າງໃນຂອງເຮົາ, ມັນໄດ້ເຄື່ອນໄຫວຢູ່ໃນເຮົາ ແມ່ນບໍ່? ເປັນການປຸກຈາກຂ້າງໃນ. ດັ່ງນັ້ນ ສິ່ງນີ້ຈຶ່ງເປັນສິ່ງທີ່ສຳຄັນຫຼາຍ ພີ່ນ້ອງ. ເມື່ອເຮົາເຂົ້າໄປໃນພະວິຫານຂອງພະເຈົ້າທຸກວັນເພື່ອນະມັດສະການພະອົງ, ນີ້ຄືຂະບວນການຂອງການຟື້ນຟູຈິດວິນຍານຂອງເຮົາຢ່າງແທ້ຈິງ. ດັ່ງນັ້ນເນາະພີ່ນ້ອງ, ຫຼັງຈາກທີ່ພີ່ນ້ອງໄດ້ຮັບພະຄຣິດແມ່ນບໍ່? ຮັບເຊື່ອໃນອົງພະເຢຊູຄຣິດເປັນຄັ້ງທຳອິດ, ຂັ້ນຕອນຕໍ່ໄປຄືການທີ່ເຮົາຈະຕ້ອງໄດ້ຮຽນຮູ້ເພີ່ມເຕີມກ່ຽວກັບພະອົງ ຜ່ານພະວະຈະນະທຳຂອງພະອົງ. ນັ້ນຄືຂັ້ນຕອນທີ່ສຳຄັນ. ຂ້ານ້ອຍເຊື່ອວ່າພວກເຮົາສ່ວນໃຫຍ່ຢູ່ໃນທີ່ນີ້ກຳລັງຢູ່ໃນຂະບວນການນັ້ນໃນຂະນະນີ້, ຂະບວນການແຫ່ງການຊຳລະໃຫ້ບໍລິສຸດ. ໃນພະທຳເອເຟໂຊບົດ 4 ຂໍ້ທີ 13 ບອກວ່າ, ຈົນກວ່າເຮົາທຸກຄົນຈະບັນລຸເຖິງຄວາມເປັນນ້ຳໜຶ່ງໃຈດຽວກັນໃນຄວາມເຊື່ອ ແລະ ໃນຄວາມຮູ້ເຖິງເລື່ອງພະບຸດຂອງພະເຈົ້າ, ຈົນກວ່າເຮົາຈະເປັນຄົນໃຫຍ່ເຕັມເນາະ, ຄົນໃຫຍ່ເຕັມສ່ວນ ຄືເຕັມເຖິງຂະໜາດຄວາມບໍລິບູນຂອງພະຄຣິດ. ດັ່ງນັ້ນ ຄວາມເຊື່ອ ແລະ ຄວາມຮູ້ຂອງເຮົາຕ້ອງຢູ່ໃນລະດັບດຽວກັນ ພີ່ນ້ອງ, ຕ້ອງຢູ່ໃນລະດັບດຽວກັນ. ດັ່ງນັ້ນ ເຮົາຈຶ່ງຕ້ອງໄດ້ລ້ຽງດູຈິດວິນຍານຂອງເຮົາດ້ວຍພະວະຈະນະທຳຂອງພະເຈົ້າ ເພື່ອທີ່ເຮົາຈະສາມາດເຮັດສິ່ງນີ້ໄດ້. ຈິດວິນຍານຂອງເຮົາ ໝາຍເຖິງຈິດໃຈຂອງເຮົາ ຕ້ອງຖືກຄວບຄຸມໂດຍພະວິນຍານຂອງພະເຈົ້າ ແລະ ພະວະຈະນະທຳຂອງພະເຈົ້າ. ແຕ່ເຮົາຮູ້ວ່າສິ່ງນັ້ນບໍ່ໄດ້ເກີດຂຶ້ນສະເໝີໄປ ແມ່ນບໍ່? ບາງຄັ້ງເນາະ ມັນເກີດຂຶ້ນ, ບາງຄັ້ງມັນບໍ່ໄດ້ເກີດຂຶ້ນ. ແຕ່ເມື່ອພະວະຈະນະທຳຂອງພະເຈົ້າຄວບຄຸມຢູ່ໃນຈິດໃຈ, ຢູ່ໃນຄວາມຄິດຂອງເຮົາ, ນັ້ນຄືເວລາທີ່ເຮົາມີສັນຕິສຸກທີ່ແທ້ຈິງໃນຊີວິດຂອງເຮົາ. ດັ່ງນັ້ນ ຢູ່ໃນພະທຳໂກໂລຊາຍ ບົດ 3 ຂໍ້ທີ 15 ແລະ ຂໍ້ທີ 16 ຈຶ່ງກ່າວວ່າ, ແລະ ຈົ່ງໃຫ້ສັນຕິສຸກທີ່ມາຈາກພະຄຣິດຄຸ້ມຄອງຈິດໃຈຂອງເຈົ້າທັງຫຼາຍ. ພະເຈົ້າໄດ້ຊົງເອີ້ນເຈົ້າທັງຫຼາຍໄວ້ໃຫ້ເປັນກາຍອັນດຽວກັນ ກໍເພື່ອສັນຕິສຸກນັ້ນ, ແລະ ພວກເຈົ້າຈົ່ງມີໃຈກະຕັນຍູ. ແລ້ວເຮົາຈະເຮັດເຊັ່ນນັ້ນໄດ້ແບບໃດ ພີ່ນ້ອງ? ທີ່ເຮົາຈະມີຈິດໃຈທີ່ກະຕັນຍູ, ເຮົາຈະເຮັດແບບນັ້ນໄດ້ຈັ່ງໃດ? ຢູ່ໃນຂໍ້ທີ 16 ບອກວ່າ, ຈົ່ງໃຫ້ພະທຳຂອງພະຄຣິດສະຖິດຢູ່ໃນໃຈຂອງພວກເຈົ້າຢ່າງບໍລິບູນ, ຈົ່ງສັ່ງສອນ ແລະ ເຕືອນສະຕິກັນແລະກັນດ້ວຍປັນຍາທຸກຢ່າງ, ຈົ່ງຮ້ອງເພງດ້ວຍບົດເພງຍ້ອງຍໍສັນລະເສີນ, ເພງນະມັດສະການ ແລະ ເພງຍ້ອງຍໍສັນລະເສີນຝ່າຍພະວິນຍານ. ຄືຈົ່ງຮ້ອງເພງຖວາຍແດ່ພະເຈົ້າດ້ວຍໃຈໂມທະນາຂອບພະຄຸນ. ພີ່ນ້ອງ, ໃຫ້ພີ່ນ້ອງເບິ່ງເນາະ, ນີ້ຄືສິ່ງທີ່ຈະເກີດຂຶ້ນເມື່ອໃຈຂອງ ພີ່ນ້ອງທຸກຄົນປ່ຽມເຕັມລົ້ນ, ຖ້າໃຈຂອງພວກເຮົາເຕັມລົ້ນດ້ວຍພະວະຈະນະທຳຂອງພະເຈົ້າ, ພີ່ນ້ອງຈະສັ່ງສອນ, ພີ່ນ້ອງຈະຕັກເຕືອນເຊິ່ງກັນແລະກັນດ້ວຍເພງຍ້ອງຍໍສັນລະເສີນ, ແມ່ນບໍ່? ແລະ ພີ່ນ້ອງກໍຍັງຈະເຕັມລົ້ນດ້ວຍການຂອບພະຄຸນຂອງພະເຈົ້າ. ບົດເພງສັນລະເສີນກໍຈະໄຫຼອອກຈາກປາກຂອງເຮົາ ໂດຍການຮ້ອງເພງນັ້ນອອກໄປ ເພາະຄວາມຊື່ນຊົມຍິນດີທີ່ອອກມາຈາກຂ້າງໃນ. ນັ້ນຄືສ່ວນໜຶ່ງຂອງຊີວິດແຫ່ງຄວາມເຊື່ອຂອງເຮົາ, ແມ່ນບໍ່? ນັ້ນຄືເປົ້າໝາຍທີ່ເຮົາກຳລັງມຸ່ງໜ້າຕໍ່ໄປ. ນັ້ນຄືເຫດຜົນທີ່ເຮົາຕ້ອງລ້ຽງດູເບິ່ງແຍງຈິດວິນຍານຂອງເຮົາດ້ວຍພະວະຈະນະທຳຂອງພະເຈົ້າຕໍ່ໄປ ແລະ ເຮົາຕ້ອງນະມັດສະການຕໍ່ໄປເລື້ອຍໆ ຜ່ານການໂມທະນາສັນລະເສີນ ແລະ ການອະທິຖານ ເພື່ອທີ່ສະຕິປັນຍາ, ເພື່ອທີ່ອາລົມຈິດຂອງເຮົາ, ເພື່ອເຈດຕະນາລົມໃນຊີວິດຂອງເຮົາຈະຖືກຄວບຄຸມໂດຍພະຜູ້ເປັນເຈົ້າ, ຈະຢູ່ພາຍໃຕ້ການດູແລຂອງພະອົງ. ແລະ ທ້າຍທີ່ສຸດຄືປະການທີສາມ, ປະການທີສາມຂອງການກັບມາຈາກບາບິໂລນເນາະ, ໃນຄັ້ງທີສາມນັ້ນ, ການກັບມາໃນຄັ້ງທີສາມເກີດຂຶ້ນໃນປີ 444 ກ່ອນ ຄ.ສ. ຜູ້ນຳກໍຄືເນເຮມຍາ ແລະ ຈຸດປະສົງຂອງການກັບຄືນມາໃນຄັ້ງນີ້ຄືການສ້າງກຳແພງເຢຣູຊາເລັມຂຶ້ນໃໝ່, ເນື່ອງຈາກເຢຣູຊາເລັມຖືກທຳລາຍໄປແລ້ວ, ແມ່ນບໍ່ພີ່ນ້ອງ? ກຳແພງເຢຣູຊາເລັມໄດ້ຖືກທຳລາຍໄປຈົນໝົດກ້ຽງ. ດັ່ງນັ້ນເນເຮມຍາຈຶ່ງກັບມາສ້າງກຳແພງນັ້ນຂຶ້ນໃໝ່. ແລະ ເປັນຫຍັງກຳແພງເປັນສິ່ງທີ່ສຳຄັນ? ເປັນຫຍັງມັນຈຶ່ງເປັນສິ່ງທີ່ສຳຄັນແທ້? ກໍເພາະວ່າໃນສະໄໝບູຮານ, ເມືອງທຸກເມືອງລ້ວນແລ້ວແຕ່ຕ້ອງມີກຳແພງ, ແມ່ນບໍ່? ຫາກເມືອງນັ້ນບໍ່ມີກຳແພງ ກໍບໍ່ເອີ້ນວ່າເມືອງ, ເພາະຫາກເມືອງບໍ່ມີກຳແພງ, ສັດຕູກໍສາມາດທີ່ຈະເຂົ້າມາຮຸກຮານ, ມາທຳລາຍໄດ້ຕະຫຼອດເວລາ. ດັ່ງນັ້ນ ທຸກເມືອງຈຶ່ງຕ້ອງມີກຳແພງປ້ອງກັນເນາະ, ກຳແພງປ້ອງກັນເມືອງຂອງຕົນ ແລະ ໂດຍສະເພາະຢ່າງຍິ່ງໃນກຸງເຢຣູຊາເລັມ, ເພາະໃນພະຄຳພີບອກວ່າ ເຢຣູຊາເລັມຖືກເອີ້ນວ່າເປັນນະຄອນຂອງພະຜູ້ເປັນເຈົ້າ, ເອີ້ນວ່ານະຄອນສັກສິດ, ເພາະມີພະວິຫານ, ມີພະນິເວດຂອງພະຜູ້ເປັນເຈົ້າຕັ້ງຢູ່ ແລະ ເປັນອັດຕະລັກ ແລະ ເປັນການດຳລົງຢູ່ຂອງພະວິຫານ ກໍຂຶ້ນຢູ່ກັບກຳແພງນີ້ເນາະ ແລະ ອັດຕະລັກ ແລະ ກໍການດຳລົງຢູ່ຂອງພະວິຫານກໍຂຶ້ນຢູ່ກັບກຳແພງນີ້. ຫາກບໍ່ມີກຳແພງນີ້ ກໍບໍ່ມີເຢຣູຊາເລັມ. ດັ່ງນັ້ນພີ່ນ້ອງ, ກຳແພງນີ້ຈຶ່ງເປັນສິ່ງທີ່ເປັນເສັ້ນແບ່ງທີ່ຊັດເຈນ, ເປັນເສັ້ນແບ່ງທີ່ບອກໃຫ້ພີ່ນ້ອງຮູ້ວ່າ, ບອກໃຫ້ພວກເຮົາທຸກຄົນຮູ້ວ່າ ໂລກສິ້ນສຸດ ແລະ ເຢຣູຊາເລັມເລີ່ມຕົ້ນຢູ່ຈຸດໃດ. ຫາກປາສະຈາກກຳແພງນີ້ ກໍບໍ່ມີເສັ້ນແບ່ງ. ມັນຄ່ອນຂ້າງເປັນເລື່ອງທີ່ເຂົ້າໃຈຍາກເນາະ. ແຕ່ເຢຣູຊາເລັມມັນຢູ່ຈຸດໃດແທ້? ສ່ວນໜຶ່ງຂອງໂລກ. ນີ້ຄືສ່ວນໜຶ່ງຂອງເຢຣູຊາເລັມ. ພີ່ນ້ອງບອກໄດ້ບໍ່? ພີ່ນ້ອງບອກບໍ່ໄດ້ແທ້ໆ. ພວກເຮົາບໍ່ສາມາດທີ່ຈະບອກໄດ້ແທ້ໆວ່າ ນັ້ນຄືເປັນສິ່ງດຽວທີ່ກຳແພງຝ່າຍຈິດວິນຍານຂອງເຮົາເຮັດໃນຊີວິດຂອງເຮົາ. ສະນັ້ນ ພີ່ນ້ອງມີເສັ້ນແບ່ງທີ່ຊັດເຈນ ທີ່ແຍກພີ່ນ້ອງເອງອອກຈາກໂລກ. ພີ່ນ້ອງມີເສັ້ນແບ່ງທີ່ຊັດເຈນທີ່ແຍກພີ່ນ້ອງເອງອອກຈາກໂລກຫຼືບໍ່? ເມື່ອຄົນອື່ນເຫັນພີ່ນ້ອງ, ພວກເຂົາອາດຈະເວົ້າວ່າ ໂອ້ ຄົນນັ້ນເປັນຄຣິສຕຽນເດ້, ເຂົາເປັນຜູ້ເຊື່ອເດ້, ລາວເປັນຜູ້ເຊື່ອ. ແນ່ນອນ, ແນ່ນອນວ່າພີ່ນ້ອງບອກໄດ້ເນາະ, ແມ່ນບໍ່? ຕົວຂອງພີ່ນ້ອງບອກໄດ້. ຫຼືຜູ້ຄົນອ້ອມຂ້າງອາດຈະເວົ້າວ່າ ລາວອ້າງວ່າລາວເປັນຄຣິສຕຽນ, ແຕ່ວ່າຂ້ອຍບໍ່ຮູ້ວ່າລາວເປັນຄຣິສຕຽນແທ້ ຫຼືຄຣິສຕຽນປອມ, ເພາະພວກເຂົາດຳເນີນຊີວິດເໝືອນກັບຄົນທົ່ວໆໄປ, ແມ່ນບໍ່? ນັ້ນໝາຍຄວາມວ່າມັນບໍ່ມີກຳແພງຢູ່ຈຸດນັ້ນ, ມັນບໍ່ມີຂອບເຂດ, ມັນບໍ່ມີຄວາມພົ້ນເດັ່ນທີ່ເຮັດໃຫ້ຜູ້ຄົນແຍກແຍະສິ່ງທີ່ເຮົາເປັນໄດ້. ສະນັ້ນໃນພະຄຳພີ ຈຸດປະສົງຂອງກຳແພງຄືຫຍັງເນາະ? ໃນພະຄຳພີ ຈຸດປະສົງຂອງກຳແພງ ຢູ່ໃນພະທຳເອເຊກຽນ ບົດທີ 42 ຂໍ້ທີ 20 ບອກວ່າ ຈຸດປະສົງຂອງກຳແພງ ໝາຍເຖິງກຳແພງທີ່ຈະແບ່ງແຍກລະຫວ່າງສິ່ງສັກສິດ ແລະ ສິ່ງທີ່ບໍ່ສັກສິດ. ນັ້ນຄືຈຸດປະສົງ ພີ່ນ້ອງ. ນັ້ນຄືການແບ່ງແຍກລະຫວ່າງສິ່ງທີ່ເປັນສິ່ງທີ່ສັກສິດ, ສິ່ງທີ່ຊອບທຳ ແລະ ສິ່ງທີ່ເປັນສິ່ງທີ່ບໍ່ສັກສິດ, ເປັນມົນທິນ. ດັ່ງນັ້ນໃນຊີວິດຂອງເຮົາ ພີ່ນ້ອງ, ເຮົາກຳລັງດຳເນີນຊີວິດທີ່ບໍລິສຸດ ແລະ ຢຳເກງພະຜູ້ເປັນເຈົ້າຫຼືບໍ່? ຫຼືເຮົາກຳລັງດຳເນີນຊີວິດໂດຍ ມີມົນທິນ ໂດຍມີຄວາມຜິດບາບ. ຊີວິດໃນໂລກຂອງພວກເຮົາ ຫຼືວ່າເຮົາໃຊ້ຊີວິດ ເຮົາດຳເນີນຊີວິດແບບປະສົມປະສານກັນ ດີແດ່ຊົ່ວແດ່ປະປົນກັນ. ດັ່ງນັ້ນກຳແພງຈຶ່ງເປັນເສັ້ນແບ່ງ ແລະ ຖ້າພີ່ນ້ອງມີກຳແພງທີ່ແຂງແກ່ນ ນັ້ນໝາຍຄວາມວ່າ ມັນບໍ່ມີສິ່ງໃດໃນໂລກນີ້ ຢູ່ພາຍໃນໂລກນີ້ ທີ່ຈະມາທຳລາຍພີ່ນ້ອງໄດ້. ດັ່ງນັ້ນການກັບຄືນສູ່ບາບິໂລນ ການກັບຄືນຈາກບາບິໂລນໃນຄັ້ງທີສາມ ມັນຈຶ່ງສອດຄ່ອງກັບຮ່າງກາຍຂອງເຮົາ, ມັນກ່ຽວພັນສອດຄ່ອງກັບເລື່ອງຂອງຝ່າຍຮ່າງກາຍ, ຝ່າຍເນື້ອໜັງຂອງເຮົາ, ຊີວິດທາງກາຍະພາບຂອງເຮົາ. ນັ້ນມັນໝາຍເຖິງວິທີທີ່ເຮົາເວົ້າ, ວິທີທີ່ເຮົາດຳເນີນຊີວິດ, ວິທີທີ່ເຮົາໄດ້ກະທຳອອກໄປ, ວິທີທີ່ເຮົາໃຊ້ຊີວິດໃນໂລກນີ້, ວິທີຕ່າງໆທີ່ເຮົາໄດ້ສຳແດງອອກໄປ, ທີ່ເຮົາປະພຶດອອກໄປ. ມີກຳແພງທາງຈິດວິນຍານ, ມີກຳແພງທາງຈິດວິນຍານນີ້ຢູ່ໃນຊີວິດຂອງເຮົາຕອນນີ້ຫຼືບໍ່? ພະຄຳພີບອກເຮົາວ່າ ເຮົາຕ້ອງອອກຈາກບາບິໂລນ ແລະ ເຮົາຕ້ອງໄດ້ແຍກຕົວອອກໄປ. ຈາກນັ້ນພະເຈົ້າຈະຊົງເປັນພະບິດາຂອງເຮົາ. ດັ່ງນັ້ນເປົ້າໝາຍສູງສຸດຂອງເຮົາຄືການໄຖ່ຮ່າງກາຍຂອງເຮົາ ໃນຈິດວິນຍານຂອງເຮົາ. ເຮົາເຊື່ອໃນພະເຢຊູຄຣິດໃນຈິດວິນຍານຂອງເຮົາ. ເຮົາຮູ້ພະວະຈະນະທຳຂອງພະເຈົ້າບາງສ່ວນ ແລະ ເຮົາພະຍາຍາມຢ່າງເຕັມທີ່ທີ່ຈະດຳເນີນຊີວິດຂອງເຮົາຕາມນັ້ນ. ແຕ່ໃນຮ່າງກາຍຂອງເຮົາ, ໃນຊີວິດທາງກາຍະພາບຂອງເຮົາ, ເຮົາໄດ້ເຮັດສິ່ງນີ້ແທ້ໆຫຼາຍໜ້ອຍພຽງໃດ? ເຮົາກຳລັງເຮັດສິ່ງນັ້ນແທ້ຈິງຫຼືບໍ່? ຫຼາຍໜ້ອຍພຽງໃດ? ເຮົາເປັນຜູ້ທີ່ຕ້ອງຕອບ. ຢູ່ໃນພະທຳໂລມເນາະ ບົດທີ 8 ຂໍ້ທີ 23 ບອກວ່າ ຈຸດໝາຍປາຍທາງສຸດທ້າຍຄືການໄຖ່ຮ່າງກາຍຂອງເຮົາ, ຊຶ່ງຮ່າງກາຍຂອງເຮົາເອົາຊະນະບາບ ແລະ ດຳເນີນຊີວິດຕາມພະວະຈະນະຂອງພະເຈົ້າ. ແລະ ຢູ່ໃນພະທຳໂລມບົດ 8 ຂໍ້ທີ 11 ບອກເຮົາວ່າ ເມື່ອພະຄຣິດສະເດັດມາຄັ້ງທີສອງ, ງານຂອງພະອົງ, ງານຫຼັກຂອງພະອົງ ຄືຈະຊົງບັນດານໃຫ້ຮ່າງກາຍທີ່ຕ້ອງຕາຍຂອງພວກເຈົ້າຄືນມີຊີວິດໃໝ່ ດ້ວຍລິດແຫ່ງພະວິນຍານຂອງພະອົງທີ່ຊົງສະຖິດຢູ່ໃນພວກເຈົ້າ. ມັນໝາຍຄວາມວ່າເນາະ ພະອົງຈະຊົງໄຖ່ຮ່າງກາຍຂອງເຮົາ ເພື່ອໃຫ້ເຮົາດຳເນີນຊີວິດຕາມພະວະຈະນະທຳຂອງພະເຈົ້າ. ແລະ ນັ້ນຄືສິ່ງທີ່ເອເຊກຽນບົດທີ 36 ຂໍ້ທີ 26 27 ກ່າວໄວ້ວ່າ, ພະຄຳພີກ່າວໄວ້ວ່າເນາະ, ເຮົາຈະໃຫ້ພວກເຈົ້າມີຄວາມຄິດ ແລະ ຈິດໃຈໃໝ່. ເຮົາຈະເອົາຈິດໃຈດື້ດ້ານທີ່ແຂງກະດ້າງດັ່ງຫີນນີ້ອອກໄປ ແລະ ຈະເອົາຈິດໃຈເປັນເນື້ອໜັງທີ່ເຊື່ອຟັງໃຫ້ພວກເຈົ້າ. ເຮົາຈະເອົາຈິດວິນຍານຂອງເຮົາໃສ່ໃຫ້ກັບພວກເຈົ້າ ເພື່ອພວກເຈົ້າຈະປະຕິບັດຕາມກົດບັນຍັດຕ່າງໆ ພ້ອມທັງຂໍ້ຄຳສັ່ງທັງໝົດຂອງເຮົາທີ່ໄດ້ມອບໃຫ້ແກ່ພວກເຈົ້ານັ້ນ. ນີ້ຄືການດຳເນີນຊີວິດຕາມກົດເກນຂອງເຮົາ. ນັ້ນຄືການກະທຳ, ການຮັກສາກົດບັນຍັດຂອງພະເຈົ້າ. ນັ້ນຄືການກະທຳແບບນັ້ນໃນຍຸກສຸດທ້າຍ. ດັ່ງນັ້ນເນາະ, ໃນຍຸກສຸດທ້າຍ, ເມື່ອພະຄຣິດສະເດັດມາ, ພະອົງຈະປະທານວິນຍານໃໝ່ໃຫ້ແກ່ເຮົາ. ພະອົງຈະເຮັດໃຫ້ເຮົາດຳເນີນຊີວິດຕາມພະວະຈະນະທຳຂອງພະເຈົ້າ ແລະ ນັ້ນຄືເປົ້າໝາຍສຸດທ້າຍຂອງເຮົາ. ແມ່ນບໍ່ພີ່ນ້ອງ? ນັ້ນຄືຈຸດໝາຍປາຍທາງສຸດທ້າຍຂອງມະນຸດເຮົາ. ນັ້ນຄືທີ່ເນາະ, ນັ້ນຄືບ່ອນທີ່ພວກເຮົາກຳລັງມຸ່ງໜ້າໄປ. ນັ້ນຄືບ່ອນທີ່ພວກເຮົາຕ້ອງໄປ. ແລະ ນັ້ນຄືສິ່ງທີ່ຖືກອະທິບາຍວ່າເປັນການສ້າງກຳແພງອ້ອມຮອບ. ດັ່ງນັ້ນເຮົາມີກຳແພງນັ້ນແລ້ວ, ມັນເປັນກຳແພງ, ມັນເປັນເສັ້ນແບ່ງທີ່ກັ້ນເຮົາຈາກສ່ວນທີ່ເຫຼືອຂອງໂລກ, ໂລກທາງກາຍະພາບ, ຈາກຄົນໂລກທົ່ວໄປ, ຈາກຜູ້ທີ່ບໍ່ເຊື່ອ. ເພາະໃນວັນຈັນ ແມ່ນບໍ່? ເຮົາທຸກຄົນຈະຕ້ອງກັບຄືນໄປສູ່ໂລກຕົວຈິງ, ໂລກພາຍນອກທີ່ບໍ່ໄດ້ກ່ຽວກັບຈິດວິນຍານ. ເຮົາອາໄສຢູ່ໃນໂລກເຫຼົ່ານັ້ນ, ເຮົາອາໄສຢູ່ທ່າມກາງຜູ້ຄົນ, ແຕ່ວ່າເຮົາມີກຳແພງທາງຈິດວິນຍານອ້ອມຮອບເຮົາເພື່ອປົກປ້ອງເຮົາຫຼືບໍ່? ນັ້ນຄືສິ່ງທີ່ເຮົາຕ້ອງຖາມຕົວເຮົາເອງ. ແມ່ນວ່າເຮົາອາດຈະອາໄສຢູ່ໃນໂລກກໍຕາມ, ເຮົາບໍ່ໄດ້ເປັນເໝືອນກັບຊາວໂລກ. ດັ່ງນັ້ນເຮົາຈຶ່ງຕ້ອງແຕກຕ່າງເນາະພີ່ນ້ອງເນາະ. ເຮົາຕ້ອງໄດ້ແຍກຕົວເອງອອກມາ. ເຮົາຮູ້ວ່າມັນບໍ່ງ່າຍ, ເພາະໃນການສ້າງກຳແພງນີ້, ແມ້ກະທັ່ງເນເຮມີຍາກໍປະເຊີນກັບຄວາມຍາກລຳບາກ ແລະ ກະການຕໍ່ຕ້ານຢ່າງຫຼວງຫຼາຍເຊັ່ນກັນ. ດັ່ງນັ້ນ ຢູ່ໃນຂໍ້ຄວາມເນາະ ຂອງການແບ່ງປັນໃນມື້ນີ້ ຈຶ່ງກ່າວວ່າ ກຳແພງສ້າງເສັດພາຍໃນ 52 ວັນ. ແຕ່ເກີດຫຍັງຂຶ້ນ? ແຕ່ເກີດຂຶ້ນໄດ້ດ້ວຍການຊ່ວຍເຫຼືອຈາກພະເຈົ້າ. ບໍ່ມີມະນຸດຄົນໃດສາມາດເຮັດສິ່ງນີ້ໄດ້ ດ້ວຍຕົວເອງ. ເພາະເມື່ອສັດຕູເຫັນວ່າພວກເຂົາກຳລັງພະຍາຍາມສ້າງກຳແພງ, ພວກເຂົາກໍໂຈມຕີຢ່າງຮຸນແຮງອີກຄັ້ງໜຶ່ງ. ຕອນທຳອິດພວກເຂົາລໍ້ລຽນ, ແມ່ນບໍ່? ຜູ້ຄົນຫົວເຍາະເຍີ້ຍ, ເພາະວ່າທຸກວັນນີ້ນະ ຜູ້ຄົນໃນໂລກນີ້ກຳລັງເວົ້າວ່າເນາະ, ເບິ່ງແມ, ເບິ່ງພວກເຂົາເຫຼົ່ານັ້ນທີ່ໄປໂບດແມ, ພວກເຂົາຄິດວ່າພວກເຂົາແມ່ນໃຜ? ບໍ່ມີພະເຈົ້າ, ບໍ່ມີພະເຈົ້າໃນໂລກນີ້. ພວກເຂົາຄິດແທ້ໆບໍວ່າພວກເຂົາຈະດຳເນີນຊີວິດເໝືອນກັບພະເຈົ້າໄດ້, ດຳເນີນຊີວິດເໝືອນກັບພະເຢຊູຄຣິດໄດ້? ມັນເປັນໄປບໍ່ໄດ້. ນີ້ຄືສຽງຂອງຜູ້ຄົນທີ່ຢູ່ຂ້າງນອກນັ້ນ. ພີ່ນ້ອງ, ຊາຕານມີຫຼາຍວິທີທີ່ຈະຂັດຂວາງງານຂອງພວກເຮົາ. ທຳອິດເນາະ, ຢ່າງທຳອິດ, ພວກເຂົາເອົາສິ່ງທີ່ສາມາດລໍ້ລວງມະນຸດ, ເອົາພວກມັນມາລໍ້ລວງພີ່ນ້ອງ. ມັນເອົາສິ່ງທີ່ພີ່ນ້ອງມັກມາລໍ້ລວງພີ່ນ້ອງເອງ. ຍົກຕົວຢ່າງ, ໃນຖິ່ນແຫ້ງແລ້ງກັນດານ, ແມ່ນບໍ່? ໃນຄ້າຍຂອງໝາຍເລກ 41 ພວກເຂົາເຮັດຫຍັງ? ພວກເຂົານຳຍິງຊາວໂມອັບຜູ້ງົດງາມມາລໍ້ລວງຊາຍຊາວອິດສະຣາເອນ, ແມ່ນບໍ່? ໃຫ້ເຮັດຜິດບາບຕໍ່ອົງພະຜູ້ເປັນເຈົ້າ. ແລະ ພວກເຂົາຍັງນຳເອົາອາຫານແບບແຊບຊ້ອຍ, ແມ່ນບໍ່? ອາຫານເລີດລົດ ນຳມາຖວາຍແກ່ຮູບເຄົາລົບ, ນຳມາລໍ້ລວງຊາວອິດສະຣາເອນໃຫ້ກິນອາຫານນັ້ນ, ແລ້ວກໍໃຫ້ເຂົາເຮັດບາບຕໍ່ສູ້ພະເຈົ້າ. ນັ້ນເປັນພຽງຕົວຢ່າງບາງສ່ວນເນາະ ທີ່ພວກເຂົາເຫຼົ່ານັ້ນໄດ້ກະທຳ. ມັນເຮັດວຽກຂອງຊາຕານ. ພວກເຂົາເຫຼົ່ານັ້ນເຮັດວຽກຂອງຊາຕານ. ການທຳງານຂອງຊາຕານນີ້ປະການທຳອິດນີ້ນະ ກໍຄືພວກເຂົາລໍ້ລວງພີ່ນ້ອງດ້ວຍສິ່ງທີ່ພີ່ນ້ອງມັກໃນໂລກນີ້. ມັນເຮັດໃຫ້ພີ່ນ້ອງສາມາດກະທຳຄວາມຜິດບາບຕໍ່ສູ້ພະເຈົ້າໄດ້ ແລະ ກໍສາມາດຫັນຫຼັງໃຫ້ກັບພະເຈົ້າ. ຫາກວ່າສິ່ງນັ້ນບໍ່ໄດ້ຜົນ, ພວກມັນກໍຈະຂົ່ມເຫງພີ່ນ້ອງ ເໝືອນກັບທີ່ມັນໄດ້ເຮັດກັບໂຢບ. ພີ່ນ້ອງຈື່ໄດ້ບໍ່? ແມ່ນບໍ່? ຊີວິດຂອງໂຢບ. ຊາຕານໂຈມຕີໂຢບ, ຂໍອະນຸຍາດພະຜູ້ເປັນເຈົ້າ ແລະ ກໍໃຊ້ທຸກວິທີທາງທີ່ຈະເຮັດໃຫ້ໂຢບໄດ້ສູນເສຍທຸກສິ່ງທຸກຢ່າງທີ່ເຂົາມີ, ຊັບສົມບັດຂອງເຂົາ, ລູກເມຍຂອງເຂົາ, ແມ້ກະທັ່ງສຸຂະພາບຮ່າງກາຍຂອງເຂົາ. ແລ້ວເຂົາກໍປ່ວຍ, ແມ່ນບໍ່? ໂຢບປ່ວຍ ແລະ ລາວກໍມີຝີຂຶ້ນເຕັມທົ່ວຮ່າງກາຍ. ລາວສູນເສຍທຸກສິ່ງທຸກຢ່າງ. ນັ້ນຄືສິ່ງທີ່ຊາຕານມັນຂົ່ມເຫງພວກເຮົາ. ມັນຂົ່ມເຫງໂຢບ. ດັ່ງນັ້ນໃນທຸກວັນນີ້ ສິ່ງເຫຼົ່ານີ້ກຳລັງເກີດຂຶ້ນໃນຊີວິດຂອງພວກເຮົາ. ສຳລັບຄົນໜຸ່ມສາວ ມີສິ່ງທີ່ລໍ້ລວງຫຼາຍສິ່ງຫຼາຍຢ່າງເຕັມໄປໝົດ, ເຕັມທົ່ວສັງຄົມເລີຍ. ແຕ່ກໍຍັງມີການຂົ່ມເຫງ, ມີການໂຈມຕີວຽກງານພາລະກິດຂອງພະຜູ້ເປັນເຈົ້າ. ຊາຕານພະຍາຍາມໃຊ້ກົນອຸບາຍຢ່າງຫຼວງຫຼາຍທີ່ຈະທຳງານໃນການດຶງຜູ້ຄົນຂອງພະຜູ້ເປັນເຈົ້າຕະຫຼອດເວລາ. ແລະ ເນເຮມຍາ ເພິ່ນໄດ້ເຮັດສິ່ງດັ່ງກ່າວນັ້ນສຳເລັດໄດ້ຢ່າງໃດ? ຢູ່ໃນພະທຳເນເຮມຍາບົດທີ 4 ຂໍ້ທີ 17 ກ່າວວ່າ, ຜູ້ທີ່ກຳລັງສ້າງກຳແພງນັ້ນ, ຜູ້ທີ່ກຳລັງສ້າງກຳແພງຂຶ້ນໃໝ່, ຜູ້ທີ່ແບກພາລະ, ຕ່າງແບກພາລະດ້ວຍມືຂ້າງໜຶ່ງ ແລະ ກະທຳງານອີກຂ້າງໜຶ່ງ ຄືຖືອາວຸດ. ເຫັນບໍ່ພີ່ນ້ອງ? ມືຂ້າງໜຶ່ງຖືດາບເພື່ອຕໍ່ສູ້ກັບການໂຈມຕີ ແລະ ອີກຂ້າງໜຶ່ງກໍກໍ່ສ້າງ, ກໍກຳລັງສ້າງໃໝ່ເນາະ, ກຳລັງກໍ່ສ້າງກຳແພງຂຶ້ນໃໝ່. ເລື່ອງນີ້ເຕືອນໃຈເຮົາເຖິງສິ່ງທີ່ເຮົາຕ້ອງໄດ້ເຮັດໃນຂະນະທີ່ເຮົາພະຍາຍາມທີ່ຈະສ້າງພະວິຫານພາຍໃນ ແລະ ກຳແພງຂອງເຮົາ. ເຮົາຍັງຕ້ອງຕໍ່ສູ້ກັບການລໍ້ລວງຂອງມານຊາຕານດ້ວຍ. ນີ້ຄືຄວາມທ້າທາຍທີ່ເຮົາກຳລັງຜະເຊີນຢູ່ໃນປັດຈຸບັນນີ້, ເຊັ່ນດຽວກັນກັບເນເຮມຍາ. ແຕ່ດັ່ງທີ່ຂໍ້ຄວາມໃນວັນນີ້, ພະວະຈະນະທຳຂອງພະຜູ້ເປັນເຈົ້າໄດ້ກ່າວໄວ້, ດ້ວຍຄວາມຊ່ວຍເຫຼືອຈາກພະຜູ້ເປັນເຈົ້າ, ພວກເຮົາຈຶ່ງສາມາດເຮັດໃຫ້ສຳເລັດໄດ້ພາຍໃນເວລາອັນສັ້ນພຽງ 52 ວັນ. ແລະ ເມື່ອພວກເຂົາເຫັນເຊັ່ນນັ້ນ, ກໍກ່າວວ່າສັດຕູສູນເສຍຄວາມໝັ້ນໃຈ, ເພາະພວກເຂົາຮູ້ວ່າສິ່ງດັ່ງກ່າວນັ້ນມາຈາກພະຜູ້ເປັນເຈົ້າ. ຄວາມສຳເລັດມາຈາກພະຜູ້ເປັນເຈົ້າ, ພີ່ນ້ອງ. ດັ່ງນັ້ນ, ພີ່ນ້ອງທີ່ຮັກທັງຫຼາຍ, ຢ່າສິ້ນຫວັງ, ຈົ່ງມີຄວາມກ້າຫານ. ເຮົາຕ້ອງຕໍ່ສູ້ໃນການຕໍ່ສູ້ໃນປັດຈຸບັນນີ້. ແມ່ນວ່າພີ່ນ້ອງອາດຈະລົ້ມເຫຼວໜຶ່ງຄັ້ງ, ສອງຄັ້ງ ຫຼື ຫຼາຍກວ່ານັ້ນ ກໍບໍ່ເປັນຫຍັງ, ເພາະວ່າພະຄຳຂອງພະຜູ້ເປັນເຈົ້າສັນຍາກັບພວກເຮົາວ່າ ພະເຈົ້າຈະໃຫ້ງານນີ້ສຳເລັດລຸລ່ວງ ແລະ ໃນທ້າຍທີ່ສຸດ, ໃນພະທຳພະນິມິດບົດທີ 19 ຂໍ້ທີ 7 ຂໍ້ 8 ບອກວ່າ, ເຖິງເວລາແຫ່ງການ, ເພາະເຖິງເວລາແຫ່ງການສົມລົດຂອງພະເມສານ້ອຍ ແລະ ເຈົ້າສາວຂອງພະອົງໄດ້ຕຽມພ້ອມແລ້ວ ແລະ ຊົງໂຜດໃຫ້ເຈົ້າສາວນັ້ນນຸ່ງຫົ່ມຜ້າປ່ານ ເນື້ອລະອຽດເສາະໃສ ແລະ ບໍລິສຸດ. ຜ້າປ່າເນື້ອດີຄືຫຍັງພີ່ນ້ອງ? ຄືການປະຕິບັດອັນຊອບທຳແຫ່ງໄພຜົນຂອງພະຜູ້ເປັນເຈົ້າ. ຜ້າປ່າອັນຊອບທຳ ຄືການປະຕິບັດອັນຊອບທຳຂອງຜູ້ຄົນຂອງອົງພະຜູ້ເປັນເຈົ້າ. ເມື່ອເຮົາສວມເສື້ອຜ້າດ້ວຍການກະທຳອັນຊອບທຳ ພີ່ນ້ອງ, ເມື່ອຊີວິດຂອງເຮົາກາຍເປັນການກະທຳອັນປ່ຽມດ້ວຍຄວາມຊອບທຳ, ນັ້ນຄືເວລາທີ່ການແຕ່ງງານຂອງພະເມສານ້ອຍຈະເກີດຂຶ້ນ. ນັ້ນຄືສິ່ງທີ່ເຮົາກຳລັງມຸ່ງໜ້າໄປ. ນັ້ນຄືບ້ານ, ນັ້ນຄືເປົ້າໝາຍຂອງພວກເຮົາ ແລະ ພະເຈົ້າຈະຊົງເຮັດໃຫ້ສິ່ງນັ້ນເກີດຂຶ້ນ. ດັ່ງນັ້ນ ເມື່ອເຮົາເດີນຕາມຮອຍພະບາດຂອງພະຄຣິດ, ການເດີນຕາມຄວາມທຸກທໍລະມານຂອງພະອົງ, ການລະຖິ້ມສິ່ງຕ່າງໆໃນໂລກນີ້, ບາງຄັ້ງການອົດອາຫານ, ການອະທິຖານ, ການລະຖິ້ມຄວາມສຸກ ແລະ ຄວາມເພີດເພີນທາງໂລກ, ທັງໝົດນີ້ເປັນສ່ວນໜຶ່ງຂອງການຝຶກວິໄນຕົນເອງ ເພື່ອໃຫ້ຮ່າງກາຍ, ຊີວິດທາງກາຍເນື້ອຂອງພວກເຮົາ, ການກະທຳຂອງເຮົາປ່ຽນແປງ ແລະ ສອດຄ່ອງກັບເປົ້າໝາຍຂອງອົງພະເຢຊູຄຣິດໃນຊີວິດຂອງເຮົາ. ແລະ ເມື່ອເຮົາເຮັດເຊັ່ນນີ້, ເຮົາຕ້ອງຕະໜັກດ້ວຍວ່າບາງຄັ້ງຊາຕານລໍ້ລວງເຮົາ, ແມ່ນບໍ່? ບາງຄັ້ງມັນເຮັດໃຫ້ເຮົາໃຈຮ້າຍ, ບາງຄັ້ງມັນເຮັດໃຫ້ເຮົາຫງຸດຫງິດຈິດໃຈ ແລະ ແມ້ກະທັ່ງສິ່ງເຫຼົ່ານັ້ນທີ່ທຳລາຍກຳແພງທີ່ເຮົາພະຍາຍາມສ້າງຂຶ້ນ. ພະຄຳພີບອກເຮົາວ່າ ຄວາມໂກດຮ້າຍຂອງມະນຸດບໍ່ໄດ້ກໍ່ໃຫ້ເກີດຄວາມຊອບທຳຂອງພະເຈົ້າ, ພີ່ນ້ອງ. ຄວາມໂກດຮ້າຍຂອງມະນຸດບໍ່ໄດ້ກໍ່ໃຫ້ເກີດຄວາມຊອບທຳຂອງພະເຈົ້າ. ດັ່ງນັ້ນ, ໃນຊ່ວງເທດສະການມະຫາພອນ, ໃຫ້ເຮົາພະຍາຍາມດຳເນີນຊີວິດທີ່ຢຳເກງພະເຈົ້າ ແລະ ມີວິໄນ, ຊີວິດທີ່ສອດຄ່ອງກັບຊີວິດຂອງພະຄຣິດ. ມັນອາດຈະຍາກ, ແຕ່ດ້ວຍຄວາມຊ່ວຍເຫຼືອຂອງພະຜູ້ເປັນເຈົ້າ, ເຊັ່ນດຽວກັນກັບທີ່ເນເຮມິຍາສ້າງກຳແພງ, ເຮົາກໍຈະສາມາດສ້າງກຳແພງນີ້ໄດ້ເຊັ່ນກັນ. ເຮົາສາມາດດຳເນີນຊີວິດທີ່ສອດຄ່ອງກັບພະປະສົງຂອງພະເຈົ້າ. ຈົ່ງສະແຫວງຫາການຊ່ວຍເຫຼືອຈາກພະເຈົ້າ, ແລ້ວສິ່ງນີ້ຈະເກີດຂຶ້ນ, ພີ່ນ້ອງ. ສະນັ້ນ, ຂໍໃຫ້ເຮົາພະຍາຍາມຢ່າງສຸດຄວາມສາມາດຂອງເຮົາ, ທຸ່ມເທສຸດຄວາມສາມາດຂອງເຮົາ ແລະ ຂໍໃຫ້ພະຫັດຂອງອົງພະຜູ້ເປັນເຈົ້າສະຖິດຢູ່ກັບພວກເຮົາທຸກຄົນ. ອາແມນ. ອາແມນເນາະ. ຂໍໃຫ້ເຮົາອະທິຖານ. ພະບິດາເທິງສະຫວັນ, ຂ້າພະອົງຂອບພະຄຸນພະອົງສຳລັບພະຄຸນຂອງພະອົງ ທີ່ພະອົງປະທານ, ທີ່ພະອົງປະທານພະວະຈະນະທຳແຫ່ງພັນທະສັນຍາແກ່ຂ້າພະອົງທັງຫຼາຍ. ແມ່ນວ່າໂລກນີ້ຈະບອກພວກເຮົາວ່າ ເຮົາເປັນມະນຸດທີ່ລົ້ມລົງຢູ່ໃນຄວາມຜິດບາບ, ເຮົາບໍ່ສົມບູນແບບ, ຊຶ່ງເປັນສິ່ງທີ່ເປັນໄປບໍ່ໄດ້ເລີຍ, ພະເຈົ້າ. ພະຄຳພີບອກພວກເຮົາຢ່າງຊັດເຈນວ່າ ພະອົງຈະເຮັດໃຫ້ພາລະກິດທຸກສິ່ງທຸກຢ່າງທີ່ພະອົງໄດ້ເລີ່ມຕົ້ນນັ້ນໃຫ້ສຳເລັດ. ຂໍໃຫ້ຈິດວິນຍານ, ຈິດໃຈ ແລະ ຮ່າງກາຍຂອງພວກຂ້າພະອົງທັງຫຼາຍເປັນໜຶ່ງດຽວກັນ. ໃຫ້ພວກເຮົາສ່ອງພະສາຍຂອງອົງພະເຢຊູຄຣິດເຈົ້າໃນຊີວິດຂອງພວກເຮົາຢ່າງສົມບູນ. ຂໍໃຫ້ຜູ້ຄົນໄດ້ເຫັນ, ຊ່ວຍໃຫ້ເຮົາທີ່ຈະບໍ່ຍອມແພ້, ແຕ່ຊ່ວຍໃຫ້ພວກເຮົາທີ່ຈະຕໍ່ສູ້ຈົນເຖິງທີ່ສຸດ, ເພື່ອເຮົາຈະເບິ່ງສິ່ງທີ່ອົງພະຜູ້ເປັນເຈົ້າໄດ້ກະທຳໃນຊີວິດຂອງພວກເຮົາໄດ້ຈົນເຖິງທີ່ສຸດ. ພວກຂ້າພະອົງຂອບພະຄຸນພະອົງເປັນຢ່າງສູງສຳລັບພະສັນຍານີ້. ພວກເຮົາຂອບພະຄຸນພະອົງສຳລັບທຸກສິ່ງທຸກຢ່າງທີ່ພະອົງໄດ້ຊົງກະທຳໃນຊີວິດຂອງພວກຂ້າພະອົງ. ພວກຂ້າພະອົງຂໍຖວາຍກຽດ ແລະ ຄຳສັນເສີນແກ່ອົງພະຜູ້ເປັນເຈົ້າ. ພວກເຮົາຂອບພະຄຸນພະອົງ, ອະທິຖານທຸກສິ່ງທຸກຢ່າງທັງໝົດນີ້ໃນພະນາມຂອງພະເຢຊູຄຣິດເຈົ້າດ້ວຍການຂອບພະຄຸນ. ອາແມນ.